ສະບາຍດີທ່ານຜູ້ຟັງຜູ້ເບິ່ງທຸກຄົນ. ມື້ນີ້ພວກເຮົາຈະມາຮ່ວມກັນຮູ້ກົດໝາຍວ່າດ້ວຍຄົນພິການ ເພື່ອໃຫ້ສັງຄົມຂອງພວກເຮົາເປັນສັງຄົມທີ່ເທົ່າທຽມ, ບໍ່ແບ່ງແຍກ ແລະ ບໍ່ຖິ້ມໃຜໄວ້ຂ້າງຫຼັງ. ກົດໝາຍວ່າດ້ວຍຄົນພິການ ແມ່ນກົດໝາຍທີ່ກຳນົດຫຼັກການ, ລະບຽບການ ແລະ ມາດຕະການຕ່າງໆ ເພື່ອເປັນກອບໃນການຄຸ້ມຄອງ, ຕິດຕາມ, ກວດກາ ວຽກງານຄົນພິການໃນ ສປປ ລາວ. ໃຫ້ເຫັນແບບແຈ້ງໆວ່າ ກົດໝາຍນີ້ບໍ່ແມ່ນມີໄວ້ສຳລັບຄົນພິການຢ່າງດຽວ, ແຕ່ເປັນກົດໝາຍຂອງທຸກຄົນໃນສັງຄົມ, ເພາະທຸກພາກສ່ວນຕ້ອງຮ່ວມກັນສ້າງການເຂົ້າເຖິງ ແລະ ຄວາມເທົ່າທຽມ. ໃນກົດໝາຍ, ຄຳວ່າ ຄົນພິການ ໝາຍເຖິງ ບຸກຄົນທີ່ມີຄວາມບົກຜ່ອງທາງດ້ານຮ່າງກາຍ, ສະຕິປັນຍາ, ການເບິ່ງເຫັນ, ການໄດ້ຍິນການປາກເວົ້າ, ຄວາມຈື່ຈຳ ຫຼື ດ້ານອື່ນໆ ແລະ ເມື່ອມີສິ່ງກີດຂວາງມາຂັດຂວາງ ຈຶ່ງເຮັດໃຫ້ເຂົານາງເຂົ້າຮ່ວມກິດຈະກຳທາງສັງຄົມບໍ່ເຕັມສ່ວນ. ກົດໝາຍນີ້ມີຄວາມສຳຄັນຫຼາຍ ເພາະມີເປົ້າໝາຍຫຼັກໆ ດັ່ງນີ້: ໜຶ່ງ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຄົນພິການ. ສອງ, ລຶບລ້າງການຈຳແນກ ແລະ ການເຍາະເຍີ້ຍກີດກັ້ນ. ສາມ, ສ້າງເງື່ອນໄຂໃຫ້ຄົນພິການພັດທະນາຕົນເອງ ແລະ ເພິ່ງຕົນເອງ. ສີ່, ຮັບປະກັນຄວາມສະເໝີພາບໃນການເມືອງ, ກົດໝາຍ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ. ຫ້າ, ເຊື່ອມໂຍງການພັດທະນາຂອງຄົນພິການກັບລະດັບພາກພື້ນ ແລະ ສາກົນ. ເພື່ອໃຫ້ເຂົ້າໃຈຖືກຈຸດ, ກົດໝາຍນີ້ເນັ້ນສາມແນວຄິດຫຼັກ. ໜຶ່ງ, ສິ່ງກີດຂວາງ ໝາຍເຖິງສະພາບແວດລ້ອມທີ່ບໍ່ອຳນວຍ, ທາງຍ່າງ, ທາງເນີນ, ຮາວຈັບ, ຫ້ອງນ້ຳ, ລິບ, ປ້າຍ ຫຼື ສັນຍະລັກ, ອັກສອນ ຫຼື ທັດສະນະຄະຕິສັງຄົມ. ສອງ, ການຈຳແນກຄົນພິການ ແມ່ນພຶດຕິກຳທີ່ເຍາະເຍີ້ຍ, ສຽດສີ, ກີດກັ້ນ, ໂດດດ່ຽວ, ຈຳກັດ ຫຼື ປະຕິເສດຄົນພິການ. ສາມ, ການສ້າງສິ່ງອຳນວຍຄວາມສະດວກ ແລະ ຄວາມປອດໄພ ແມ່ນການສ້າງ ຫຼື ປັບປຸງສະພາບແວດລ້ອມໃຫ້ເຂົ້າເຖິງໄດ້ຈິງ, ເຊັ່ນ ທາງເນີນ, ຮາວຈັບ, ຫ້ອງນ້ຳ, ລິບ, ບ່ອນພັກຜ່ອນ, ທີ່ຈອດລົດ, ປ້າຍ ຫຼື ອັກສອນ. ຕາມກົດໝາຍ, ລັດໃຫ້ຄວາມສຳຄັນກັບວຽກງານຄົນພິການໂດຍ ຈັດສັນງົບປະມານ ແລະ ວັດຖຸອຸປະກອນທີ່ຈຳເປັນ, ສ້າງສິ່ງອຳນວຍຄວາມສະດວກ, ສົ່ງເສີມໃຫ້ຄົນພິການມີອາຊີບທີ່ເໝາະສົມ, ສົ່ງເສີມການຈັດຕັ້ງສັງຄົມ ຫຼື ອົງການຄົນພິການ ແລະ ກອງທຶນຄົນພິການ, ປຸກຈິດສຳນຶກໃຫ້ສັງຄົມເຂົ້າໃຈ, ຊ່ວຍເຫຼືອ ແລະ ປົກປ້ອງສິດ. ດັ່ງນັ້ນ, ການປົກປ້ອງສິດຂອງຄົນພິການບໍ່ແມ່ນໜ້າທີ່ຂອງພາກລັດຢ່າງດຽວ, ແຕ່ເປັນໜ້າທີ່ຂອງທຸກຄົນ, ຄອບຄົວ, ໂຮງຮຽນ, ທຸລະກິດ, ສັງຄົມ ແລະ ຊຸມຊົນ. ການຮັບຮູ້ກົດໝາຍນີ້ຄືການຮ່ວມກັນສ້າງສັງຄົມທີ່ເທົ່າທຽມ, ເພາະເມື່ອຄົນພິການເຂົ້າເຖິງໄດ້, ທຸກຄົນກໍເຂົ້າເຖິງໄດ້. ຂອບໃຈທ່ານຜູ້ຟັງຜູ້ເບິ່ງທຸກຄົນ. ຕອນນີ້ເຮົາໄດ້ເຂົ້າໃຈຄວາມໝາຍ ແລະ ຄວາມສຳຄັນຂອງກົດໝາຍຄົນພິການແລ້ວ. ໃນບົດຕໍ່ໄປ, ພວກເຮົາຈະເລີ່ມເຂົ້າຫາພາກທີ 1 ບົດບັນຍາຍທົ່ວໄປ ແລະ ຈະເລີ່ມອະທິບາຍມາດຕາ 1 ຈຸດປະສົງ ຢາກ ຂໍຂອບໃຈມາຍັງຜູ້ສະໜັບສະໜູນລາຍການທຸກພາກສ່ວນ. ສົນໃຈຕິດຕໍ່ປະຊາສຳພັນ ໂທ 020 5898 1205. ຂອບໃຈ, ໂອກາດໜ້າພົບກັນໃໝ່.